ຮັລໂຫຼ ສະບາຍດີທຸກຄົນເນາະ ສະບາຍດີ ສະບາຍດີ. ບໍ່ໄດ້ມາອັດຄລິບແຊເທັກນິກການເທຣດຫຍັງຕ່າງໆ ກະດົນແລ້ວ. ມື້ນີ້ເຮົາຈະມາແຊເທັກນິກ ແລະ ມຸມມອງຂອງລາຄາກາບ ຫຼືວ່າລາຄາທອງຄຳ ຂອງສະກຸນເງິນເນາະ ຂອງທອງຄຳວ່າມັນຈະໄປທາງໃດ. ຕອນນີ້ມັນຈົບອີ່ຫຍັງແລ້ວເນາະ ມັນຈົບອີ່ຫຍັງແລ້ວ ມັນຈົບແພັດເທີນອີ່ຫຍັງ ມັນຈົບຮູບແບບອີ່ຫຍັງ ໂອເຄບໍ່? ມັນຈົບອີ່ຫຍັງ? ດຽວຊິມາວາງແຜນອາທິດໜ້າເນາະ ມາວາງແຜນເຖິງອາທິດໜ້າວ່າມັນຈະເກີດອີ່ຫຍັງຂຶ້ນເນາະ. ມາວາງແຜນນຳກັນ. ຕອນແລກຂ້ອຍກໍວ່າຊິສອນພວກ ຊິແນະນຳພວກອັນ ເລື່ອງ mindset ຕ່າງໆເນາະ ໃຫ້ ແຕ່ວ່າບໍ່ຄ່ອຍມີເວລາ ບໍ່ຄ່ອຍມີເວລາ ກໍເລີຍວ່າມາເອົາແຊເທັກນິກໃຫ້ທຸກຄົນໄດ້ເທຣດກັນກ່ອນ ມາແຊເທັກນິກໃຫ້ທຸກຄົນໄດ້ເຫັນກັນກ່ອນເນາະ ວ່າມັນເປັນແນວໃດ. ໂອເຄ ດຽວຊິມາວາງແຜນທອງຄຳນຳກັນວ່າ ຕອນນີ້ມັນຈົບອີ່ຫຍັງ ມັນເກີດອີ່ຫຍັງຂຶ້ນແລ້ວເນາະ. ກ່ອນຈະໄປວາງແຜນທອງຄຳ ຄືມີຫຼາຍຄົນເນາະ ມີຫຼາຍຄົນແຊັດມາຫາ ມີຫຼາຍຄົນທັກມາຖາມວ່າ ເຮັດແນວໃດຈຶ່ງຈະເທຣດໄດ້? ອັນນີ້ຄືຄຳຖາມຍອດຮິດທີ່ສຸດ ເຮັດແນວໃດຈຶ່ງຈະເທຣດໄດ້? ໃຫ້ຂ້ອຍຊິແຍກອອກເປັນສອງຂໍ້ແບບນີ້ ອອກເປັນສອງແງ່ແບບນີ້ ຄື two option ນະ ຄືແງ່ທີໜຶ່ງ ເຈົ້າແບບຢາກເຂົ້າມາຮຽນຮູ້ແລ້ວເກັງກຳໄລບໍ່? ຫຼື ໃນແງ່ທີສອງ ຄືເຈົ້າຢາກເຂົ້າມາເພື່ອເຮັດງານ ຫຼືວ່າທຳອາຊີບນີ້ໂດຍສະເພາະເລີຍ ກໍຄືເປັນ full time trader. Full time trader ຍັງບໍ່ສົມບູນເນາະ ຕ້ອງເປັນແບບຄຳວ່າ professional trader ກໍຄືຕ້ອງຢູ່ກັບມັນໄດ້. ມີສອງທາງໃຫ້ເຈົ້າເລືອກ ທາງທີໜຶ່ງຄືເຂົ້າມາເພື່ອຮຽນຮູ້ ແລ້ວໄປທຳກຳໄລ. ທາງທີສອງ ຄືເຂົ້າມາເພື່ອຈະເຮັດອາຊີບນີ້ ຈະຫາເງິນໃນດ້ານນີ້. ແຍກສອງອັນນີ້ໃຫ້ອອກເນາະ. ຖ້າເຮົາແຍກສອງອັນນີ້ບໍ່ອອກ ເຮົາແບບຄ້າຍໆຄືກັບວ່າ ເຮົາຈະບໍ່ມີກຳລັງໃຈຢູ່ໃນນີ້ຫຼາຍທີ່ສຸດນະ ໂອເຄບໍ່? ເຮົາຈະບໍ່ມີກຳລັງໃຈຢູ່ໃນນີ້ຫຼາຍທີ່ສຸດ. ຖ້າສົມມຸດເຮົາຄິດວ່າ ຂ້ອຍມີງານປະຈຳຢູ່ ຂ້ອຍຢາກມາເທຣດກິນແບບບາງເວລາເປັນພາດທາມ ອັນນັ້ນຄືຈະບໍ່ຢັ້ງຢືນເນາະ. ບໍ່ໄດ້ໝາຍຄວາມວ່າອາຊີບທີ່ເຮັດບໍ່ຢັ້ງຢືນນະ ຄືການເທຣດຂອງເຈົ້າຄືຈະບໍ່ເຕັມແບບ ຈະບໍ່ເຕັມຮູບແບບ ເຫັນບໍ່? ຈະບໍ່ເຕັມຮູບແບບ. ສະນັ້ນ ໃນການທີ່ຈະເຂົ້າມາເກັ່ງໃນຕະຫຼາດ Forex ນີ້ນະ ຂ້ອຍຊິບອກໃຫ້ຮູ້ໄວ້ ຈະເຂົ້າມາເກັ່ງໃນຕະຫຼາດ Forex ນີ້ ເຈົ້າຕ້ອງຮຽນຮູ້ກັບຄົນທີ່ເຂົາເຮັດໄດ້ ຕ້ອງຮຽນຮູ້ກັບຄົນທີ່ເຂົາເຮັດໄດ້ ຕ້ອງຕັ້ງຄຳຖາມວ່າ ຂ້ອຍຈະຫາເງິນຈາກຕະຫຼາດນີ້ ໂອເຄບໍ່? ຢ່າໄປຕັ້ງຄຳຖາມວ່າ ຂ້ອຍຊິຮຽນຮູ້ເອງຈັ່ງຊີ້ຈັ່ງຊັ້ນ ແລ້ວເຂົ້າມາເກັງກຳໄລຕະຫຼາດ. ເຈົ້າຮຽນຮູ້ເອງ ແລ້ວເຂົ້າມາເກັງກຳໄລໃນຕະຫຼາດໄດ້ ແຕ່ມັນຈະໃຊ້ເວລາຫຼາຍ ເຜີໆແລ້ວຄືເຈົ້າອາດຈະທໍ້ຈາກຕະຫຼາດນັ້ນເລີຍ. ເພາະຂ້ອຍບອກໄດ້ເລີຍວ່າ ຖ້າບໍ່ມີຄວາມຮູ້ ບໍ່ມີເທັກນິກ ບໍ່ມີຈິນຕະນາການອີ່ຫຍັງຕ່າງໆນະ ເຈົ້າມາຢູ່ໃນຕະຫຼາດນີ້ບໍ່ໄດ້. ບໍ່ໄດ້ແມ່ນໃຜກໍຈະເຂົ້າມາເທຣດແລ້ວກໍໄດ້ກຳໄລ ບໍ່ແມ່ນ. ມັນບໍ່ໄດ້ງ່າຍປານນັ້ນເນາະ ມັນບໍ່ໄດ້ງ່າຍປານນັ້ນ. ສະນັ້ນ ບໍ່ວ່າຄົນໃດກໍແລ້ວແຕ່ ຫຼືໃຜກໍແລ້ວແຕ່ ອັນນີ້ໃນນາມທີ່ຂ້ອຍເປັນມາກ່ອນ ໂອເຄບໍ່? ໃນນາມທີ່ຂ້ອຍເປັນມາກ່ອນ ກໍຄືຂ້ອຍຈະຄິດແບບງ່າຍໆ ຄືຄວາມຮູ້ທຸກຢ່າງຢູ່ໃນ YouTube ໃນ Google ອີ່ຫຍັງມັນມີໝົດແລ້ວ. ແນ່ນອນ ຄວາມຮູ້ທຸກຢ່າງມັນມີຢູ່ໃນເວັບໄຊໝົດແລ້ວ ແຕ່ເຈົ້າຊິມາປະຕິດປະຕໍ່ໄດ້ແນວໃດ ອັນນັ້ນຄືບັນຫາ. ໂອເຄ ຖ້າເຈົ້າຊິເຮັດເອງ ມາປະຕິດປະຕໍ່ໄປຫຍັງເອງໄດ້ ແຕ່ມັນຈະເສຍເວລາເຈົ້າ. ເຈົ້າຍອມເສຍເວລາ ໂອເຄ ເຮັດຕໍ່ໄປ. ແຕ່ຖ້າເຈົ້າຢາກປະສົບຜົນສຳເລັດ ຫຼືວ່າຢາກຮູ້ແທ້ນະ ເຄີຍເຫັນບໍ່? ຄົນເຂົາເຈົ້າເຂົ້າມາໃນຕະຫຼາດບໍ່ຮອດ 4-5 ເດືອນ ເຂົາສາມາດທຳກຳໄລໄດ້. ແຕ່ໄອ້ຄົນທີ່ມັນຢູ່ຕະຫຼາດມາ 4-5-6 ປີ ຍັງເຮັດກຳໄລຈາກມັນບໍ່ໄດ້ ຍັງດູແລພອດຕົວເອງບໍ່ໄດ້ ຍັງດູແລເທັກນິກການເທຣດຂອງຕົວເອງບໍ່ໄດ້. ຍ້ອນຫຍັງ? ເຫດຜົນ ຍ້ອນເຂົາຂາດເມັນທໍ ຫຼືວ່າຂາດຜູ້ທີ່ສອນ. ເອີ ເຂົາຂາດຜູ້ສອນ ເຂົາຂາດຜູ້ນຳ. ເຫັນບໍ່? ຢ່າງເຊັ່ນ ຄືເຈົ້າເທຣດເອງຜູ້ດຽວ ເຈົ້າບໍ່ໄດ້ລົມກັບໃຜ ບໍ່ໄດ້ປຶກສາກັບໃຜ ເຈົ້າເຮັດເອງ ເຈົ້າຫຼັບຕາ ເຈົ້າໄປເອງ. ຖາມວ່າເຈົ້າຈະສຳເລັດບໍ່? ກໍຄືວ່າສຳເລັດແຫຼະ ແຕ່ວ່າຊ້າ. ເຈົ້າຊິເອົາແບບນັ້ນບໍ່? ກໍເລີກເອົາເນາະ ເລີກເອົາ ເລີກທິດທາງແບບນີ້. ບໍ່ວ່າເຈົ້າຊິຮຽນນຳຜູ້ໃດກໍແລ້ວແຕ່ ໜຶ່ງ ເຈົ້າຕ້ອງຮຽນກັບຄົນທີ່ເຂົາເຈົ້າເຮັດໄດ້. ສອງ ເຂົາຕ້ອງນຳເຈົ້າຕະຫຼອດເວລາ ໂອເຄບໍ່? ເຂົາຕ້ອງພາເຈົ້າເຮັດ ສອນເຈົ້າໃຫ້ສາມາດໄປຈັບປາກິນເອງໄດ້ ໂອເຄ. ແລ້ວກ່ອນທີ່ຈະໄປຈັບປາກິນເອງໄດ້ ກໍຄືເຂົາຕ້ອງພາເຈົ້າເຮັດກ່ອນ. ໃນສິ່ງທີ່ເຂົາສອນເຈົ້າໄປນັ້ນ ເຂົາພາເຈົ້າເຮັດໄດ້ບໍ່? ອັນນັ້ນຄືສິ່ງທີ່ຖືກ. ຢ່າຟ້າວໄປແຫ່ ຫຼືວ່າໄປຮຽນກັບກະແສສັງຄົມ. ຫຼາຍຄົນມັນຕັ້ງເປົ້າໝາຍມັນບໍ່ຖືກນະ ຮູ້ບໍ່? ຕັ້ງເປົ້າໝາຍຜິດ ຊີວິດປ່ຽນ. ເຄີຍໄດ້ຍິນບໍ່? ບາງຄົນນີ້ຄືຢາກຮຽນຮູ້ແຕ່ເທັກນິກເພື່ອມາທຳກຳໄລໃນຕະຫຼາດ, ແຕ່ພວກເຈົ້າຮູ້ບໍ່ວ່າເທັກນິກຢ່າງດຽວນະ ຢູ່ໃນຕະຫຼາດນີ້ບໍ່ໄດ້. ໂອເຄບໍ່? ຈະເປັນແອດວານໃນຕະຫຼາດນີ້ໄດ້ ໜຶ່ງ ຄວາມຄິດເຈົ້າຕ້ອງໄດ້, ມາຍເຊັດເຈົ້າຕ້ອງໄດ້. ໂອເຄ ມາຍເຊັດນີ້ມັນຈະປະກອບໄປແລ້ວ ຄືມີ ຫຼັກໆແລ້ວມີຢູ່ສາມອັນ ກໍຄືອາລົມ, ຄວາມຮູ້ສຶກ ແລະ ຄວາມຄິດ. ຖ້າຕາບໃດເຈົ້າຍັງມີຄວາມອິດສາບັງບຽດ, ມີຄວາມຄຽດ, ມີຄວາມຊັງ, ມີອາລົມຮ້ອນຢູ່ໃນຫົວ, ຖ້າເຈົ້າແມເນຈໂຕນີ້ບໍ່ໄດ້ນະ, ເຈົ້າໄປເທຣດບໍ່ລອດ. ໂອເຄ ສະນັ້ນສຳລັບໃນນາມທີ່ຂ້ອຍເຮັດມາແລ້ວນະ, ຂ້ອຍຢາກແນະນຳສຳລັບມືໃໝ່ ຫຼືໃຜທີ່ວ່າຢາກຢູ່ໃນຕະຫຼາດນີ້ ແລະກໍຢາກເກັງກຳໄລໃນຕະຫຼາດນີ້, ເຈົ້າຕ້ອງຫາຮຽນຮູ້ກັບຄົນທີ່ເຈົ້າມັກ, ຫາຮຽນຮູ້ກັບຄົນທີ່ເຂົາເຈົ້າສາມາດນຳພາເຈົ້າໄດ້. ອັນນັ້ນຄືວິທີທີ່ດີທີ່ສຸດ. ໂອເຄ ກ່ອນທີ່ເຈົ້າຈະຫາຜູ້ນັ້ນໄດ້ ຄືເຈົ້າຕ້ອງແບບມີພື້ນຖານປູໆປາໆກ່ອນ, ໃຫ້ພໍຮູ້ໄປຮູ້ມາກ່ອນ, ແລ້ວໄປຂໍຮຽນນຳໃຜກໍໄດ້, ຈະຮຽນນຳຄູຄົນໃດກໍໄດ້ ແລ້ວແຕ່. ແລ້ວເຈົ້າຈຶ່ງຈະໄດ້ເທັກນິກທີ່ມັນໄວຂຶ້ນນະ, ເຈົ້າຈະໄດ້ເຄັດລັບທີ່ມັນໄວຂຶ້ນ, ເຂົາເອີ້ນ secret lesson ເຂົ້າໃຈບໍ່? ກໍຄືເຮົາຈະໄດ້ເທັກນິກທີ່ມັນໄວຂຶ້ນ ແລ້ວເອົາຕົວນັ້ນນີ້ມາປະສົມກັບຕົວເອງ ແລ້ວເອົາມາແບບວ່າມາປະຍຸກ ປະຍຸກ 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 ປະຍຸກ, ມັນຈະເຮັດໃຫ້ເຈົ້າກາຍເປັນໂປຣເຟສຊັນນອລໃນຕະຫຼາດໄດ້. ຂ້ອຍເຮັດມາແລ້ວ ຂ້ອຍຈຶ່ງມາແນະນຳພວກເຈົ້າ ເຂົ້າໃຈບໍ່? ຂ້ອຍເຮັດມາແລ້ວ ຂ້ອຍຈຶ່ງມາແນະນຳພວກເຈົ້າ. ຕອນນີ້ຄືເຮົາຈະບໍ່ບັນຍາຍຫຼາຍເກີນໄປເນາະ, ຈະບໍ່ມະໂນຫຼາຍເກີນໄປ. ເຮົາຈະລົງໄປສູ່ກຣາຟຕົວຈິງ ວ່າຕອນນີ້ມັນຈົບອີ່ຫຍັງຂຶ້ນແລ້ວ. ໂອເຄບໍ່? ໃຜທີ່ແບບເປັນໂປຣເຟສຊັນນອລ ຫຼືໃຜທີ່ແບບແອດວານແລ້ວນະ, ເຂົາເຫັນກຣາຟປຸບຈະຮູ້ໄດ້ທັນທີເລີຍວ່າກຣາຟມັນຈົບແພັດເທີນຫຼືບໍ່ຈົບ. ໂອເຄ? ມັນຈົບແພັດເທີນຫຼືບໍ່ຈົບ. ສຳລັບທອງຄຳເນາະ, ສຳລັບທອງຄຳຄືຍອດຮິດລະ, ຂ້ອຍມັກທີ່ສຸດເລີຍທອງຄຳນີ້. ເວລາມີຂ່າວຂ້ອຍແຮ່ງມັກ, ໂອເຄບໍ່? ເວລາມີຂ່າວນີ້ຂ້ອຍມັກທີ່ສຸດເລີຍ. ຕອນນີ້ໃນທອງຄຳເນາະ, ເຮົາເບິ່ງພາບລວມຂອງທອງຄຳ ຄືມັນເກີດອີ່ຫຍັງຂຶ້ນ. ຊຸດກ່ອນເນາະ, ຊຸດກ່ອນນີ້ເຮົາວາງໄປແລ້ວວ່າທອງຄຳນີ້ຄືມັນຈະຈົບທີ່ຮາໂມນິກເນາະ, ເຫັນບໍ່? ຈົບທີ່ຮາໂມນິກແບັດ, ໂອເຄ, ກໍຄືນີ້ຈົບແບັດເລີຍ. ມັນຈົບແບັດນະ ຕົວນີ້ນະ. ໂອເຄ ຕົວນີ້ມັນຈົບແບັດແລ້ວເນາະ, ແບັດນີ້ຈົບແລ້ວ. ສະນັ້ນເມື່ອມັນຈົບ ຈຸດນີ້ຄືຈຸດດີ ຄືຈຸດທີ່ຄົນເຂົາຈະເຊວກັນ ແມ່ນບໍ່? ນີ້ຄືຈຸດທີ່ຄົນເຂົາຈະເຊວກັນ. ແລ້ວເຫດຜົນຂອງໜ້າທີ່ຂອງພວກເຮົາເທຣດເດີລາຍຍ່ອຍ ແບບເທຣດເດີແມງເມົາຂອງພວກເຮົາ ກໍຄືເທຣດເດີ SMC ຂອງພວກເຮົານະ, ເຮົາຈະເຂົ້າເກັງກຳໄລຢູ່ໃສ? ທຸກຄົນເບິ່ງເຫັນເບິດ. ເອີ ມັນເຄີຍມາແບບນີ້ ມັນເຄີຍໄປແບບນີ້ ມັນເຄີຍຂຶ້ນລົງແບບນີ້ ທຸກຄົນເຫັນເບິດ. ແຕ່ເປັນຫຍັງຈຶ່ງເຂົ້າອໍເດີບໍ່ໄດ້? ໂອເຄບໍ່? ເປັນຫຍັງຈຶ່ງເຂົ້າອໍເດີບໍ່ໄດ້? ຮູ້ກັບເປັນບໍ່ຄືກັນໃດ໋, ຮູ້ກັບເປັນບໍ່ຄືກັນ. ໂອເຄ, ຂ້ອຍເຈີມາຫຼາຍຄົນ ຫຼາຍຄົນ ຫຼາຍເຄສເນາະ, ເຈີມາຫຼາຍ ແບບທຳຕົວເອງຮູ້ທຸກຢ່າງ ແຕ່ເທຣດບໍ່ເປັນ. ໂອເຄບໍ່? ຕອນນີ້ແມ່ນໃນແພັດເທີນຝັ່ງຂອງຮາໂມນິກແບັດຈົບແລ້ວເນາະ. ເມື່ອມັນຈົບແລ້ວ ຄືຕອນນີ້ມັນເກີດອີ່ຫຍັງຂຶ້ນ? ຄືມັນເກີດລີດດິ້ງໄດອາໂກນອລ. ໂອເຄບໍ່? ອັນນີ້ຄືເປັນສັບຂອງອີລິດເວບເນາະ. ດຽວຂ້ອຍຊິມາວາງ ຊິເອົາສອງເທັກນິກມາໃຫ້ພວກເຈົ້າໄດ້ເຫັນວ່າມັນເວີກສ່ຳໃດ. ກໍຄືຂ້ອຍຈະເອົາເທັກນິກຂອງອີລິດເວບກັບເທັກນິກຂອງຮາໂມນິກມາໃຫ້ພວກເຈົ້າໄດ້ເບິ່ງວ່າເປັນຫຍັງຕອນນີ້ທອງຄຳມັນຈຶ່ງມາຢຸດຢູ່ຈຸດນີ້ແລ້ວເດ້ງຂຶ້ນ. ໂອເຄ, ມັນຮອດຍາມຈະລົງແລ້ວຫຼືບໍ່? ດຽວເຮົາ ມັນຕ້ອງມີເຫດຜົນເນາະ, ຢ່າໄປເດົາແບບປູປູປາປາວ່າ ເອີ ຫຼຸດເທຣນແລ້ວ ເອີ ມັນອອກກອບແລ້ວ ຈັ່ງຊີ້ຊັ້ນ. ຢ່າເດົາ, ເຈົ້າຕ້ອງຮູ້ເປົ້າໝາຍທີ່ມັນຈະໄປຮອດໄດ້ ແມ່ນບໍ່? ຕອນນີ້ຄືມັນຈົບແບບລີດດິ້ງໄດອາໂກນອລ ກໍຄືຢູ່ໃນອີລິດເວບເນາະ, ມັນຢູ່ໃນອີລິດເວບຂອງຄື້ນທີ 5 ໂອເຄ, ຂອງຄື້ນ B. ເຮົາຕ້ອງຝຶກໃຫ້ຫຼາຍໆເນາະ ຖ້າຢາກເກັ່ງ. ຄືຕອນນີ້ມັນເກີດ ເຮົາມາຂີດເສັ້ນລາຍກັນກ່ອນ ກໍຄືຕອນນີ້ມັນເກີດແບບນີ້ ເຫັນບໍ່? ໃຜເບິ່ງຄືກັນ. ດຽວຕໍ່ໄປຂ້ອຍຈະມີການມາໄລຟ໌ສົດແລ້ວເນາະ ເພາະວ່າອຸປະກອນຂ້ອຍມັນເລີ່ມຈະຄົບແລ້ວ ໂອເຄບໍ່? ທຸກຄົນສັງເກດເຫັນຫຍັງບໍ່? ບາງຄົນ ເພາະວ່າບາງສຳນັກເຂົາຈະເອີ້ນວ່າສາມຫຼ່ຽມປາກປິດ ແມ່ນບໍ່? ບາງສຳນັກເຂົາເອີ້ນວ່າສາມຫຼ່ຽມປາກປິດ. ຖ້າສາມຫຼ່ຽມປາກປິດ ຄືເຂົາຈະລໍແບບນີ້ ລໍໃຫ້ກຣາຟ pull back ຂຶ້ນມາ ແລ້ວຈະຫາຈັງຫວະ sell ລົງ. ຖ້າສາຍເທັກນິກແບບຫາຫຼິ້ນແບບແນວຮັບແນວຕ້ານ ຫຼືຫຼິ້ນແບບ demand supply zone ນະ ເຂົາເຈົ້າຈະຫຼິ້ນແບບນີ້. ແຕ່ຮູ້ບໍ່ຂໍ້ຜິດພາດຂອງເຂົາຄືຢູ່ໃສ? ຄືເຂົາຈະຫາເປົ້າໝາຍດ້ວຍການສັນນິຖານ ກໍຄືຈະຫາເປົ້າໝາຍໄວ້ຢູ່ນີ້ ໂອເຄບໍ່? ແຕ່ຖ້າເຈົ້າຮູ້ Elliott Wave ກັບ Harmonic ນະ ເຈົ້າຈະຫາເປົ້າໝາຍໂດຍສັດສ່ວນຂອງ ເຂົາເອີ້ນສັດສ່ວນຂອງ Fibo ແບບເຂົາເຈົ້າເອີ້ນເປັນສັດສ່ວນແບບທີ່ເຂົາເຈົ້າເປັນຄ່າທີ່ວ່າມາດຕະຖານແລ້ວ. ສະນັ້ນຄວາມເຊື່ອຖືມັນຈະສູງແມ່ນບໍ່ລະ? ສະນັ້ນເຮົາຕ້ອງເອົາຕົວນັ້ນມາໃຊ້ ໂອເຄບໍ່? ຕອນນີ້ມັນ ຂ້ອຍເບິ່ງແລ້ວຄືມັນຈົບ leading diagonal ເນາະ. ຫຼາຍຄົນເຂົາເຈົ້າເບິ່ງ pattern ນີ້ບໍ່ອອກ ເພາະວ່າ pattern ນີ້ມັນສັບສົນໜ້ອຍໜຶ່ງ. ສຳລັບມືໃໝ່ຈະສັບສົນຫຼາຍທີ່ສຸດ ໂອເຄ ສຳລັບມືໃໝ່ຈະສັບສົນຫຼາຍທີ່ສຸດ. ສະນັ້ນຕົວນີ້ມັນເກີດຢູ່ leading diagonal ກໍຄືມັນເກີດ pattern ແບບນີ້ ປຶ້ມ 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 ຈົບຄື້ນຫ້າ. ຫຼາຍຄົນຈະຄິດວ່າຕົວນີ້ເປັນ impulse wave ທີ່ຈິງມັນບໍ່ແມ່ນ impulse wave ເນາະ ເພາະວ່າ impulse wave ນີ້ຄືມັນຕ້ອງເກີດແບບນີ້. ຢ່າໄປຈຳທິດສະດີເດ້ ລົງມືຕົວຈິງພວກເຈົ້າຈຶ່ງຊິຮູ້ເນາະ. ຫຼາຍຄົນກໍຄິດວ່າຈະເປັນ impulse wave impulse wave ໃຫ້ພວກເຈົ້າຮູ້ວ່າມັນເປັນແບບນີ້ ໂອເຄ impulse wave ອະທິບາຍຫຼາຍ ມັນຍາວເນາະ ມັນຍາວ. ຂ້ອຍຈະແຍກ ແລະ ຂ້ອຍຄັດໃຫ້ສຳລັບນັກຮຽນຂ້ອຍທີ່ຈະເຂົ້າມາໃນປີໜ້າ ຂ້ອຍຄັດໃຫ້ແລ້ວ ອັນໃດທີ່ເຮົາຈະໄດ້ໃຊ້ຫຼາຍທີ່ສຸດໃນຕະຫຼາດ ແລະ ອັນໃດທີ່ເຮົາຄວນຈະປັບປຸງ ແລະ ຄວນຈະຮຽນຮູ້ຈາກຕະຫຼາດ. ສຳລັບໃຜທີ່ວ່າຢາກ ແບບຢາກເທຣດ ແລ້ວກໍແບບຢູ່ຕະຫຼາດແບບເໜືອຈາກຄຳວ່າຮູ້ທຳກຳໄລ ໂອເຄບໍ່? ແບບເໜືອຈາກຄຳວ່າຮູ້ທຳກຳໄລ. ມັນມີສອງຄົນສອງກຸ່ມ ຄືຮຽນເພື່ອຮູ້ແລ້ວມາທຳກຳໄລເປັນບາງເວລາ. ໜຶ່ງຄືຮຽນເພື່ອຮູ້ແລ້ວທຳກຳໄລແບບໄລຍະຍາວເລີຍ. ມັນຕ່າງກັນເດ້ ຕັ້ງເປົ້າໝາຍຕ່າງກັນ ຄືຜົນລັບຈະຕ່າງກັນ. ໂອເຄບໍ່? ບາງຄົນນີ້ຮຽນເພື່ອຮູ້ ຮຽນເພື່ອຮູ້ໝາຍຄວາມວ່າແນວໃດ? ຄືຮຽນເພື່ອຮູ້ເທັກນິກ ເພາະວ່າທຸກເທັກນິກໃນ YouTube ມີໝົດເລີຍ ໄປເລື່ອນໆ ມາຮຽນ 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 ມີຫຼາຍອັນຕໍ່ຫຼາຍອັນ ບໍ່ຮູ້ຈະໃຊ້ຕົວໃດກັບຕົວໃດ. ໂອເຄ ຂ້ອຍຄັດມາໃຫ້ພວກເຈົ້າໝົດແລ້ວ ສິ່ງໃດທີ່ໄດ້ໃຊ້ຫຼາຍທີ່ສຸດ ຂ້ອຍຄັດມາແລ້ວ ມີບໍ່ຫຼາຍ ມັນມີບໍ່ຫຼາຍ ແລະ ມັນກໍງ່າຍ. ໂອເຄບໍ່? ມັນກໍງ່າຍ. ອາຈານຂ້ອຍ ຜູ້ທີ່ສອນຂ້ອຍ ລາວຍັງເວົ້າວ່າ ແບບໃນພາສາອັງກິດນະ ເຂົາເຈົ້າເວົ້າວ່າ very easy ແບບງ່າຍໆທີ່ສຸດນະ ມັນງ່າຍທີ່ສຸດ ແຕ່ມັນກໍບໍ່ໄດ້ຍາກປານນັ້ນ ບໍ່ໄດ້ງ່າຍປານນັ້ນ ແລະ ກໍບໍ່ໄດ້ຍາກປານນັ້ນເນາະ ບໍ່ໄດ້ຍາກເກີນໄປ ແລະ ບໍ່ໄດ້ງ່າຍເກີນໄປ. ໂອເຄບໍ່? ບໍ່ໄດ້ຍາກເກີນໄປ ແລະ ບໍ່ໄດ້ງ່າຍເກີນໄປ. ຖ້າໃຜຢາກຮຽນຮູ້ແລ້ວທຳກຳໄລໄດ້ຢູ່ຕະຫຼາດໄດ້ ເຈົ້າຕ້ອງຮຽນກັບຄົນທີ່ເຈົ້າມັກ. ໂອເຄ ຮຽນກັບຄົນທີ່ເຈົ້າມັກ. ເທັກນິກໂຕນີ້ນະ ຖ້າຂ້ອຍເວົ້າຄ່າຄອດໄປແລ້ວ ປີໜ້ານະ ພວກເຈົ້າກຽມໄວ້ເລີຍເດີ ບໍ່ຕ່ຳກວ່າ 4 ຫຼື 5 ລ້ານ ພວກເຈົ້າກຽມໄວ້ເລີຍ. ອັນນີ້ຄືທີ່ຈິງແລ້ວຄືມັນບໍ່ຄຸ້ມກັບສິ່ງທີ່ຂ້ອຍຈະໃຫ້ໄປເລີຍ. ຂ້ອຍບອກວ່າມັນບໍ່ຄຸ້ມກັບສິ່ງທີ່ຂ້ອຍຈະໃຫ້ພວກເຈົ້າໄປເລີຍ. ໂອເຄບໍ່? ເອົາງ່າຍໆນະ ຄືຂ້ອຍແບບຂີ້ຄ້ານສອນ. ໂອເຄບໍ່? ຂ້ອຍຂີ້ຄ້ານສອນ ລະເອົາງ່າຍໆ ຂ້ອຍກໍບໍ່ຢາກສອນ ບໍ່ຢາກໃຫ້ຄົນອື່ນຮູ້ວ່າເທັກນິກທີ່ຂ້ອຍໃຊ້ມັນຄືອີ່ຫຍັງ. ເພາະວ່າຄົນເຮົາມັນມີຄວາມເສຍດາຍເນາະ. ແຕ່ວ່າຂ້ອຍອີ່ຕົນ ຂ້ອຍເປັນຄົນທີ່ວ່າແບບອີ່ຕົນຄົນ. ໂອເຄບໍ່? ອີ່ຕົນຄົນ. ໃຜຈະຄິດແນວໃດແລ້ວແຕ່ ຂ້ອຍບໍ່ສົນເນາະ. ໃຜຈະຄິດແນວໃດແລ້ວແຕ່ ຂ້ອຍບໍ່ສົນ. ຂ້ອຍຢາກໃຫ້ຄົນທີ່ເຂົາເຈົ້າເທຣດແລ້ວເສຍຕະຫຼອດນະ ມາເຈີຂ້ອຍ. ໂອເຄ ໃຜທີ່ຮູ້ຕົວເອງວ່າເທຣດແລ້ວເສຍ ແບບມັນບໍ່ໄປບໍ່ມານະ ຂ້ອຍຢາກເຈີຄົນນັ້ນ. ເທຣດແລ້ວບໍ່ໄປບໍ່ມາ ເທຣດແລ້ວເສຍນະ ຂ້ອຍຢາກເຈີຄົນນັ້ນ. ໂອເຄບໍ່? ຖ້າໃຜຄິດວ່າຕົວເອງເກັ່ງແລ້ວ ໂອເຄ ທຳເງິນຕໍ່ໄປ ແຕ່ຢ່າຕົວະຕົວເອງນະ. ຖ້າເກັ່ງແລ້ວ ຄືທຳເງິນຕໍ່ໄປ ແຕ່ຖ້າບໍ່ເກັ່ງແລ້ວໄປຕົວະຕົວເອງວ່າເກັ່ງແລ້ວ ມື້ນັ້ນແຫຼະຫາຍະນະຈະເກີດກັບເຈົ້າ. ໂອເຄ ໂອເຄ ເຮົາບັນຍາຍຫຼາຍເກີນໄປແລ້ວເນາະ. ດຽວມາເບິ່ງທິດສະດີການວາງແຜນນຳກັນ. ຕອນນີ້ຄືມັນເກີດ ອັນນີ້ຄືຢູ່ໃນ ເຮົາຈະວາງແຜນຂອງ Elliott Wave ກ່ອນ. ໂອເຄບໍ່? ເຮົາຈະວາງແຜນຂອງ Elliott Wave ກ່ອນ ກໍຄືຕົວນີ້ມັນເກີດ leading diagonal ໂອເຄເນາະ ກໍຄື leading wave ມັນຈະມີ leading ກັບ ending ເນາະ ບາງສຳນັກກໍຈະເວົ້າວ່າ rising ໂອເຄບໍ່? ມັນຈະມີຄຳສັບແບບແຕກຕ່າງກັນດອກ ໂອເຄບໍ່? ຕົວນີ້ໃຫ້ໄປຮຽນຮູ້ເພີ່ມເຕີມເນາະ ໃຫ້ໄປຮຽນຮູ້ເພີ່ມເຕີມ. ແຕ່ຖ້າຍັງງ່າຍກວ່ານີ້ ຄືດຽວຂ້ອຍຊິສອນໃຫ້ພວກເຈົ້າໃນປີໜ້າ ຫຼັງເຂົ້າດາວ ພວກເຈົ້າຈະໄດ້ຮູ້ແບບເລິກເຊິ່ງຂຶ້ນກວ່ານັ້ນ ໂອເຄ? ຂ້ອຍຈະສອນແບບລະດັບແບບແອດວານຂຶ້ນໄປເລີຍນະ ໂປຣເຟສຊັນນອລໃຫ້ພວກເຈົ້າເລີຍນະ ໃຫ້ພວກເຈົ້າເຮັດກຳໄລໃຫ້ມັນໄດ້ ໂອເຄບໍ່? ບໍ່ໄດ້ສອນງ່າຍໆ ຄືພວກເຈົ້າໄປຮຽນມາ ໃຊ້ເສັ້ນນີ້ເສັ້ນນັ້ນ ຈັ່ງຊີ້ຊັ້ນ ເກັບກຳໄລຢູ່ບ່ອນນີ້ ບ່ອນນີ້ ບ່ອນນີ້. ຂ້ອຍເຄີຍບອກຫຼາຍຄົນແລ້ວເນາະ ຂ້ອຍບອກໄປຄົນໜຶ່ງແລ້ວແຫຼະ ຂ້ອຍບອກໄປຄົນໜຶ່ງ ຄົນໃນໄວໆນີ້ແຫຼະ ລາວຮຽນທິດສະດີສັ້ນໆມາຂອງປະເທດເພື່ອນບ້ານເຮົາ ຂ້ອຍບໍ່ຢາກເອີ່ຍ ບໍ່ຢາກບອກຊື່ເນາະ ເອົາມາທຽບແລ້ວໃຊ້ເກັບກຳໄລໄດ້ບໍ່? ໄດ້ ເກັບໄລຍະສັ້ນໄດ້ ແຕ່ເຈົ້າເກັບ 10 ເທື່ອ ເຈົ້າຈະພາດເທື່ອດຽວ. ໜຶ່ງຄືໃຈເຈົ້າບໍ່ໄດ້ ສອງມາກໍຄືເທັກນິກມັນບໍ່ໄດ້ນະ ເທັກນິກມັນບໍ່ໄດ້ ເຖິງໃຈເຈົ້າຊິດີສ່ຳໃດກໍແລ້ວແຕ່ ເທັກນິກມັນບໍ່ໄດ້ນະ ໂອເຄບໍ່? ຕົວນີ້ມັນຈົບແບບນີ້ເນາະ ມັນຈົບແພັດເທີນຂອງ leading diagonal ສະນັ້ນ ເປັນຫຍັງຈຶ່ງວ່າຈົບແພັດເທີນຕົວນີ້? ເພາະມັນຈົບຫ້າຄື້ນ ຫ້າຄື້ນ ແລະມັນກໍເປັນ impulse wave ບໍ່ໄດ້ ໂອເຄ ອັນນີ້ເຫດຜົນທີ່ເຮັດໃຫ້ມັນເທລົງມາ. ທີ່ຈິງນະ ຂ້ອຍຮູ້ຕັ້ງແຕ່ຄື້ນຫ້ານີ້ແຫຼະນະ ມັນຊິເທນະ ເຂົ້າໃຈບໍ່? ຂ້ອຍຮູ້ແຕ່ຢູ່ນີ້ແລ້ວ ເພາະວ່າຫຍັງ? ເພາະຂ້ອຍມີເງື່ອນໄຂຕົວທີໜຶ່ງ ກໍຄືຂ້ອຍມີເງື່ອນໄຂຂອງ harmonic ນີ້ ຂ້ອຍຮູ້ວ່າຢູ່ນີ້ນີ້ມັນຊິເທຢູ່ແລ້ວ ມັນຈົບ harmonic ຂອງໄຊເຟີ. ໂອ້ ມັນບໍ່ຮູ້ວ່າທຸກຄົນຊິເຫັນບໍ່? ດຽວຂະຫຍາຍຂຶ້ນກ່ອນເນາະ ຂະຫຍາຍຂຶ້ນກ່ອນ ເຫັນບໍ່? ດຽວເອົາຕົວນີ້ອອກກ່ອນ ນີ້ ຕົວນີ້ນະ ມັນເປັນ harmonic ຂອງໄຊເຟີ ຄົນເຫັນບໍ່? ຕົວນີ້ມັນເປັນ harmonic ຂອງໄຊເຟີ ໂອເຄ ທີ່ຈິງຂ້ອຍຮູ້ຢູ່ນີ້ແລ້ວວ່າຢູ່ນີ້ມັນຊິເທ ແຕ່ວ່າມັນເປັນຊ່ວງຄາວເນາະ ເພາະຄາວນີ້ມັນໄປໄດ້ທຸກທິດ ກໍເລີຍວ່າບໍ່ຢາກມາອອກເດີ້ ຂ້ອຍກໍເລີຍພາທີມລໍ ບໍ່ໄດ້ບາຍ ບໍ່ໄດ້ເຊວໃນຈຸດນີ້ເນາະ ຂ້ອຍກໍເລີຍພາກຸ່ມເຂົາເຈົ້າລໍ. ຕົວນີ້ມັນ ເຮົາວາງແຜນອອກເປັນສອງແບບ ແບບທີໜຶ່ງຄືຈົບແບບ diagonal ໂອເຄ ແບບທີໜຶ່ງຄືຈົບແບບ diagonal ແບບທີສອງຄືຈົບແພັດເທີນຂອງ harmonic cipher ໂອເຄ ແລ້ວເຮົາຢາກຮູ້ວ່າວັນຈັນນີ້ມັນຊິຂຶ້ນ ຫຼືມັນຊິລົງຕໍ່. ສາຍດີມານຊັບພລາຍເຂົາຮູ້ຢູ່ແລ້ວວ່າຫຍໍ້ຂຶ້ນມາເທສແຖວນີ້ ຄືເຊວ ອັນນີ້ຄືສາຍດີມານຊັບພລາຍເນາະ ສາຍດີມານຊັບພລາຍ ຫຼືແນວຮັບແນວຕ້ານ ຫຼືສາມຫຼ່ຽມປາກປິດ ເຂົາຈະລໍໃຫ້ກາບ pull back ຂຶ້ນມາຢູ່ນີ້ ແລ້ວເຊວລົງມາ. ແຕ່ບັນຫາຂອງສາຍແບບນີ້ຄືເຂົາຈະຫາເປົ້າໝາຍຕົວນີ້ບໍ່ຄ່ອຍຊັດເຈນປານໃດ ໂອເຄບໍ່? ບໍ່ໄດ້ຕຳໜິເນາະ ບໍ່ໄດ້ປະໝາດ ທຸກຄົນມັນເກັ່ງຄົນລະແບບ. ແຕ່ຖ້າເຮົາຫຼິ້ນສາຍແບບ Elliott Wave ຫຼື Harmonic ຄືເຮົາຈະຮູ້ເລີຍວ່າຕົວນີ້ມັນຈະມາຈົບທີ່ zigzag ແລະເປົ້າມັນກໍຈະຮູ້ໄດ້ເລີຍ ພວກເຈົ້າຈະຮູ້ເປົ້າໄດ້ເລີຍ. ໂອເຄ ພວກເຈົ້າຈະຮູ້ເປົ້າໄດ້ເລີຍ. ເຫດຜົນເປັນຫຍັງຈຶ່ງຈະມາຈົບຢູ່ນີ້? ເພາະເຮົາຈະໃຊ້ສັດສ່ວນຂອງຟີໂບເນາະ ກໍຈາກຄື້ນຫ້າ ຕົວນີ້ຈາກຫ້ານີ້ມັນຈະກາຍເປັນສູນ ຈາກຄື້ນສູນມາຫາ A ແລ້ວເຮົາຈະຫາເຫດຜົນຂອງມັນວ່າຕົວນີ້ມັນຈະພັກຢູ່ໃສ. ໂອເຄ ໄປຝຶກເນາະ ຝຶກເພີ່ມເຕີມ ເຫັນບໍ່? ຝຶກເພີ່ມເຕີມ. ຫຼັງຈາກນັ້ນເມື່ອມັນຈົບທີ່ຈຸດ B ເຮົາຈະຮູ້ໄດ້ເລີຍວ່າຄື້ນ C ນີ້ມັນຈະຈົບຢູ່ທີ່ເທົ່າໃດ. ໂອເຄ ອັນນີ້ຄືງ່າຍເນາະ ມັນຈະຮູ້ຈຸດ C ມັນຈະຈົບທີ່ເທົ່າໃດ. ສະນັ້ນເມື່ອຮູ້ວ່າຄື້ນ C ຈະຈົບທີ່ເທົ່າໃດ ເຈົ້າເບິ່ງເຫັນອີ່ຫຍັງໄດ້ຕອນນີ້? ຄືຮາໂມນິກເຂົ້າມາ ແມ່ນບໍ່? ກໍຄືຮາໂມນິກເຂົ້າມາແບບນີ້. ແມ່ນບໍ່? ທີ່ຈິງແລ້ວນະ ຂ້ອຍຊິບອກຄວາມສຳພັນລະຫວ່າງຮາໂມນິກກັບ Elliott Wave ໃຫ້ ໃຊ້ຕົວໃດກໍໄດ້ ໂອເຄບໍ່? ທີ່ຈິງແລ້ວເຈົ້າຈະໃຊ້ຮາໂມນິກກໍໄດ້ ເຈົ້າຈະໃຊ້ Elliott Wave ກໍໄດ້ ແຕ່ວ່າບາງກໍລະນີນະ ບາງຄັ້ງນະ ມັນຈະບໍ່ເກີດ Elliott Wave ເນາະ ແຕ່ມັນຈະໄປເກີດຮາໂມນິກ. ບາງຄັ້ງບໍ່ເກີດຮາໂມນິກ ແຕ່ຈະໄປເກີດ Elliott Wave ກໍເລີຍຈຳເປັນຕ້ອງໄດ້ໃຊ້ສອງອັນນີ້ຮ່ວມກັນ. Elliott Wave ມັນຈະບອກທິດທາງການໄປທີ່ຊັດເຈນ ແຕ່ຮາໂມນິກນະຄືການຫາເປົ້າກຳໄລນະ ມັນຈະຊັດເຈນກວ່າ Elliott Wave ໂອເຄບໍ່? ອັນນີ້ຄືຂ້ອຍບອກໃຫ້ຄ່າວໆແບບນີ້ເນາະ ໃຫ້ໄປຝຶກເພີ່ມເຕີມ ໃຫ້ໄປຝຶກຫຼາຍຂຶ້ນກວ່ານັ້ນ. ສຳຄັນຂອງຄົນ ບັນຫາຂອງຄົນເຮົາຄືມັນຫຼິ້ນຮາໂມນິກບໍ່ໄດ້ ມັນຫຼິ້ນ Elliott Wave ບໍ່ໄດ້ ກໍຄືຫາສະວິງບໍ່ເປັນ ແລະ ຈຳແນກເວລາບໍ່ເປັນ. ໂອເຄ ຕອນນີ້ຄືເຮົາມອງເປັນແບບນີ້ເນາະ ກໍຄືໜຶ່ງຄືຈະຈົບຮາໂມນິກ ສອງມາກໍຄືຈະຈົບຊິກແຊັກ ສາມມາກໍຄືຈົບໄດອາໂກນອລແລ້ວ. ເຮ ທຣາຍແອງເກິລ ບາງຄົນກໍຈະເວົ້າແບບນັ້ນເນາະ ແຕ່ນີ້ຂ້ອຍມອງເປັນໄດອາໂກນອລ ກໍຄືຈົບໄດອາໂກນອລ. ຖ້າມັນຈົບໄດອາໂກນອລມື້ໃດ ເທຕຸ້ມ. ໂອເຄ ເທເທົ່າໃດຄ່ອຍໄປວ່າກັນ. ໂອເຄບໍ່? ເທເທົ່າໃດຄ່ອຍໄປວ່າກັນ. ສະນັ້ນ ຕອນນີ້ມັນມີວັນຈັນເນາະ ວັນຈັນ ດຽວນີ້ມັນຣີບາວຂຶ້ນມາວັນຈັນ ມັນຈະມາມີໂອກາດທີ່ຈະລົງມາຈົບທີ່ຈຸດ C. ຖ້າມັນຈົບທີ່ຈຸດ C ຖ້າສົມມຸດມັນຂຶ້ນແບບນີ້ ເຮົາກໍຈະມອງເປັນຮາໂມນິກອີກແບບໜຶ່ງ ກໍຄືຈາກ C ມານີ້ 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 ປຶ້ງ ນີ້ ມອງໄດ້ຫຼາຍແບບ. ເຈົ້າຊຽນແລ້ວ ໂປຣເຟສຊັນນອລຂອງຮາໂມນິກແລ້ວ ໂປຣເຟສຊັນນອລຂອງ Elliott Wave ແລ້ວ ເຈົ້າເຫັນກຣາຟປຸບເຈົ້າຮູ້ ເຈົ້າຫຼິ້ນໄດ້ທຸກຄູ່ເລີຍ ຫຼິ້ນໄດ້ທຸກຄູ່ ສາມາດທຳກຳໄລໄດ້ທຸກຄູ່. ໂອເຄບໍ່? ງ່າຍເນາະ. ສະນັ້ນຕອນນີ້ເຮົາເບິ່ງເປັນແບບນີ້ ແລ້ວພາບໃຫຍ່ເດ້ຊັ້ນ ອັນນີ້ຄືເຮົາພາບນ້ອຍ ພາບໄລຍະສັ້ນ ແບບ daily trader ພາບໄລຍະສັ້ນເຮົາຈະເບິ່ງແບບນີ້. ແລ້ວພາບໃຫຍ່ມັນຈະເປັນແບບໃດລະ? ພາບໃຫຍ່ມັນຈະເປັນຢູ່ສອງແບບ ເພາະທັງໝົດນີ້ຄືມັນຈະຈົບເປັນແບບນີ້. ໂອເຄ ທັງໝົດນີ້ມັນຈະຈົບໄດ້ພຽງແຕ່ເທົ່ານີ້ ກໍຄືຈະເປັນຕົວນີ້ ຈະເປັນໄດ້ແຄ່ປະມານ A ແລ້ວລົງມາເປັນ B ແລ້ວຂຶ້ນ C. ໂອເຄ ອັນນີ້ຄືພາບໃຫຍ່ໄລຍະຍາວ ແລະ ອີກພາບໜຶ່ງຄື ຖ້າສົມມຸດມັນຣີບາວຂຶ້ນມາບໍ່ສູງກວ່າ A ໂອເຄ ບໍ່ສູງກວ່າ A ຕົວນີ້ ດຽວເອົາຕົວນີ້ອອກກ່ອນ ແບບບໍ່ສູງກວ່າເລກ 5 ນີ້ນະ ມັນຣີບາວຂຶ້ນມາແຕ່ບໍ່ສູງກວ່າເລກ 5 ນີ້ ກໍຄືມັນຈະຈົບເປັນແບບນີ້ ກໍຄືເປັນຢູ່ນີ້ເປັນ 0 ແລ້ວຕົວນີ້ຈະມາເປັນ A ແລ້ວຂຶ້ນມາເປັນ B ແລ້ວລົງຕໍ່ C. ເມື່ອລົງຕໍ່ C ແບບນີ້ ພວກເຈົ້າຮູ້ບໍ່ ສິ່ງໃດທີ່ຈະເກີດຂຶ້ນ? ຄືມັນຈະເກີດເປັນແບບນີ້ທັນທີເລີຍ. ໂອເຄບໍ່? ມັນຈະເກີດເປັນແບບນີ້ທັນທີ ເພາະທຸກຢ່າງ ອັນນີ້ມັນເປັນສັດສ່ວນຂອງ Elliott Wave ຕົວນີ້ແຫຼະ ຂ້ອຍຈຶ່ງບອກວ່າ Elliott Wave ມັນຈະບອກເຖິງເປົ້າໝາຍ ແຕ່ຮາໂມນິກກໍໃຊ້ໄດ້ຄືກັນ ເຫັນບໍ່? ຕົວນີ້ມັນກໍເປັນຮາໂມນິກຄືກັນ ນີ້ ຕົວນີ້ມັນກໍເປັນຮາໂມນິກຄືກັນ ປຶ້ມ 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 ນີ້. ສຳຄັນຄືຫາສະວິງໃຫ້ມັນອອກ ສຳຄັນຄືຫາເວລາໃຫ້ມັນເປັນ ແລ້ວຫາຈຸດຄອນເຟີມ ຄືການເຂົ້າອໍເດີນີ້ ມັນຈະມີເງື່ອນໄຂຂອງມັນເນາະ ສຳລັບສາຍຮາໂມນິກກັບ Elliott Wave ເດ້. Elliott Wave ກໍມັນມີເງື່ອນໄຂຂອງມັນ ຄືເຮົາຈະເຂົ້າອໍເດີແບບໃດ. ສາຍຮາໂມນິກກໍຄືມັນມີເງື່ອນໄຂຂອງມັນ ຄືເຮົາຈະເຂົ້າອໍເດີແບບໃດ ແມ່ນບໍ່ລະ? ມັນມີເງື່ອນໄຂຂອງມັນເດ້ ບໍ່ແມ່ນວ່າ ໂອ້ ມັນເປັນຮູບແບບ W ແລ້ວ ເປັນຮູບແບບຕົວ M ແລ້ວນະ ເຮົາຈະເຂົ້າອໍເດີບໍ່ໄດ້. ມັນມີວິທີຂອງມັນ ມັນມີເງື່ອນໄຂຂອງມັນ. ອັນທີ່ເງື່ອນໄຂຕົວນີ້ແຫຼະ ອັນເງື່ອນໄຂນ້ອຍໆນີ້ແຫຼະ ເຂົາເຈົ້າເອົາໄປສອນກັນແພງໆນະ ເຂົາບໍ່ເປີດເຜີຍຢູ່ສາທາລະນະ ຫຼືບໍ່ເປີດເຜີຍຢູ່ໃສ. ມັນເຮັດໃຫ້ຂ້ອຍຕ້ອງເສຍເງິນ 1,200 ຫຼຽນເພື່ອໄປຮຽນ ກໍຄືຍ້ອນເງື່ອນໄຂນ້ອຍໆນີ້ແຫຼະ. ໂອເຄບໍ່? ບໍ່ຊັ້ນນີ້ທຸກເລື່ອງ Elliott Wave Harmonic ເຂົາສອນກັນໃນ YouTube Google ເຕັມ. ແຕ່ສຳຄັນມັນຄືເຂົາຫາເງື່ອນໄຂນີ້ບໍ່ເຫັນ. ໂອເຄບໍ່? ເງື່ອນໄຂນີ້ມັນບໍ່ມີຜູ້ໃດບອກພວກເຮົາເລີຍ. ຂ້ອຍບອກໄດ້ຄຳດຽວ ບໍ່ມີໃຜບອກພວກເຮົາເລີຍ. ເງື່ອນໄຂຕົວນີ້ ຄືມັນຈະເຂົ້າດ້ວຍເຫດຜົນຕົວໃດ? ຈະເຂົ້າເທຣດ ຈະເຂົ້າອໍເດີດ້ວຍເງື່ອນໄຂຕົວໃດ? ນີ້ຄືບັນຫາ. ແລະ ບັນຫານ້ອຍໆນີ້ໃຊ້ເວລາປະມານ 10 ຫຼື 30 ນາທີ ເຮັດໃຫ້ເຮົາເສຍເງິນ 1,200 ຫຼຽນ. ຂ້ອຍນີ້ແຫຼະເສຍມາແລ້ວ. ໂອເຄບໍ່? ສະນັ້ນຂ້ອຍຈຶ່ງບອກວ່າ ອັນທີ່ຂ້ອຍຈະມາສອນພວກເຈົ້ານະ ມັນບໍ່ຄຸ້ມ, ແຕ່ຂ້ອຍກໍຢາກສອນພວກເຈົ້າ. ຂ້ອຍຢາກບອກ ຂ້ອຍຢາກເບິ່ງຄວາມກ້າວໜ້າຂອງຕົວເອງ ແມ່ນບໍ່? ຂ້ອຍຢາກຮູ້ຄວາມກ້າວໜ້າຂອງຕົວເອງ. ໂອເຄ ສະນັ້ນແຜນໃນມື້ໜ້າເນາະ ເປັນມື້ໜ້າ ທິດໜ້າ ມອງເປັນແບບນີ້ ໂອເຄບໍ່? ມອງເປັນແບບນີ້ ມັນຈະເກີດຮາໂມນິກຊ້ອນທັບມາ. ໂອເຄ ເກີດຮາໂມນິກຊ້ອນທັບ ແລະ ມີ Elliott Wave ຊ້ອນທັບ ໂອເຄບໍ່? ແລ້ວມີໄດອາໂກນອລຊ້ອນທັບ. ທຸກຢ່າງມັນມີເງື່ອນໄຂຂອງມັນ ມັນບໍ່ໄດ້ງ່າຍ. ຄືຂ້ອຍບອກ ຖ້າຢາກຮຽນເພື່ອຮູ້ແລ້ວມາທຳກຳໄລ ມັນຕ່າງກັນ. ເຈົ້າຮຽນເພື່ອຈະເປັນ the best is the best ກໍຄືຢາກເປັນຜູ້ທີ່ທຳກຳໄລກັບມັນໄດ້ ໂດຍທີ່ບໍ່ຕ້ອງກັງວົນອີ່ຫຍັງ ບໍ່ຕ້ອງຄິດອີ່ຫຍັງເລີຍ. ໂອເຄບໍ່? ບາງຄົນນີ້ຮຽນເພື່ອຮູ້ ເພື່ອຮູ້ ເພື່ອຮູ້ໝາຍຄວາມວ່າແນວໃດ? ຄືຮຽນເພື່ອຮູ້ເທັກນິກ. ຜູ້ນັ້ນໄລຟ໌ສົດເທຣດເກັ່ງ ແລ່ນໄປ, ຜູ້ນີ້ໄລຟ໌ສົດເທຣດເກັ່ງ ແລ່ນໄປ ຢາກໄດ້ເທັກນິກຈາກເຂົາເພື່ອມາໃຫ້ຕົວເອງເທຣດ ກໍໝາຍຄວາມວ່າເຈົ້າສະແຫວງຫາເທັກນິກຂອງເຂົາ ຫຼືສະແຫວງຫາຄວາມຮູ້ຂອງເຂົາ ເພື່ອເອົາຂອງເຂົານີ້ມາເທຣດ. ເຈົ້າຮູ້ບໍ່ ຄຸນນະພາບທີ່ດີສຸດຄືຕົວເຈົ້າຕ້ອງມີສ່ວນຮ່ວມ. ໂອເຄ ກໍໝາຍຄວາມວ່າເຈົ້າຕ້ອງມີຊິສເຕັມຂອງເຈົ້າ ເຈົ້າຕ້ອງມີຊິສເຕັມຂອງເຈົ້າ ແລ້ວເຈົ້າຈຶ່ງເອົາຊິສເຕັມຂອງເຂົາມາປະສົມຂອງເຈົ້າ ຈະກາຍເປັນ the best ຂຶ້ນມາ ກໍຄືຈະກາຍເປັນໂປຣເຟສຊັນນອລໃນການເທຣດຂຶ້ນມາ. ຂ້ອຍຊິຝາກອີກແບບໜຶ່ງຄື ຖ້າບໍ່ເກັ່ງແທ້ ຢ່າເຕີມເງິນຈິງ ໄປຝຶກເດໂມ. ຖ້າຍັງບໍ່ເກັ່ງ ຖ້າຍັງແບບຍັງປູໆປາໆຢູ່ນະ ໄປຝຶກເດໂມ ຢ່າໃຈຮ້ອນມາໃຊ້ເງິນຈິງ. ດຽວພວກເຈົ້າຈະກາຍເປັນພາວະໂລກຊຶມເສົ້າ ຫຼືຈະກາຍເປັນຄົນທີ່ມີຄວາມຄິດແນວທີ່ຕິດລົບອອກຈາກຫົວໄປ ກໍຄື Forex ໂກງ. ໂອເຄ ຂ້ອຍຢາກແນະນຳໃຫ້ມືໃໝ່ໃຫ້ຝຶກເດໂມ. ຖ້າໃຜທີ່ເປັນມືໃໝ່ແລ້ວເຂົ້າມາຮຽນນຳຂ້ອຍເນາະ ເຂົ້າມາຮຽນນຳຂ້ອຍ ເອົາເດໂມມາຕາມຂ້ອຍ ຂ້ອຍຊິພາເທຣດທຸກມື້ ຂ້ອຍພາເທຣດທຸກມື້ຈົນກວ່າ Forex ຈະລົ້ມ. ໂອເຄ ຈົນກວ່າເຮົາຊິໄດ້ຫາຍຈາກກັນໄປ. ຂ້ອຍບໍ່ເຄີຍຖິ້ມ ຂ້ອຍສອນພວກເຈົ້າແລ້ວ ຂ້ອຍພາພວກເຈົ້າໄປຕໍ່. ໂອເຄ ເຮົາມາວາງແຜນຮ່ວມກັນ ຂ້ອຍຮູ້ໜຶ່ງ ເຈົ້າຮູ້ສອງ ຂ້ອຍຮູ້ສອງ ເຈົ້າຮູ້ໜຶ່ງ ໄປນຳກັນ. ໂອເຄບໍ່? ດຽວເຮົາມາເຈີກັນໃນຫຼັງເຄົ້າດາວປີໜ້າ. ໂອເຄບໍ່? ຂ້ອຍສອນອອນລາຍ ຄືຂ້ອຍສ້າງຄລິບໄວ້ແລ້ວ ຂ້ອຍສ້າງຄລິບເປັນຊັອດເປັນຊັອດໃຫ້ພວກເຈົ້າແລ້ວວ່າ ເຮົາຈະໃຊ້ຮາໂມນິກແບບໃດ ເຮົາຈະໃຊ້ Elliott Wave ແບບໃດ. ໂອເຄ ເຮົາຈະມາຈຳແນກພວກຊິກແຊັກ ພວກນໍມໍ ວິກບີ ພວກອັນນີ້ນັ້ນແບບໃດ. ແລ້ວຂ້ອຍຈະເອົາຕົວສຸດທ້າຍກໍຄືເງື່ອນໄຂ ຫຼືວ່າເຂົາເອີ້ນອີ່ຫຍັງ? ເຂົາເອີ້ນ equality ກໍຄືຈຸດສຳຄັນທີ່ສຸດໃນການເຂົ້າອໍເດີດ້ວຍເຫດຜົນ ກໍຄືຄີສຳຄັນໃນການບົ່ງບອກວ່າໂຕນີ້ມັນຈະຈົບໂຕນີ້ ໂຕນີ້ມັນຈະຈົບໂຕນີ້. ໂອເຄ ເງື່ອນໄຂຕອນຂ້ອຍຊິໃຫ້ພວກເຈົ້າ ແລ້ວພວກເຈົ້າຈຶ່ງຈະເຂົ້າໃຈໃນການໄດ້ເທຣດ ເພື່ອຢູ່ກັບຕະຫຼາດ. ໂອເຄບໍ່? ຂ້ອຍເຮັດມາແລ້ວ ຂ້ອຍຈຶ່ງຢາກໃຫ້ພວກເຈົ້າ ຂ້ອຍຢາກໄດ້ຄົນທີ່ພອດແຕກຕະຫຼອດ ຂ້ອຍຢາກເຈີຄົນນັ້ນ. ໂອເຄບໍ່? ພອດແຕກຫຼາຍທີ່ສຸດແລ້ວ ຂ້ອຍຢາກເຈີຄົນນັ້ນ. ເພາະວ່າຖ້າລາວເກັ່ງແທ້ ລາວຈະບໍ່ແຕກຫຼາຍປານນັ້ນເນາະ. ຖ້າເກັ່ງແທ້ຈະບໍ່ແຕກຫຼາຍປານນັ້ນ. ຄົນທີ່ພອດແຕກສ່ວນຫຼາຍນະ ມື້ນີ້ເຮົາອາດຈະເວົ້າກັນຍາວໜ້ອຍໜຶ່ງເນາະ. ຄົນທີ່ພອດແຕກສ່ວນຫຼາຍ ໜຶ່ງ ຕາມຜູ້ອື່ນ, ສອງ ຮຽນເອງ, ເຮັດເອງ, ໄປເອງ. ຖາມວ່າປະສົບຜົນສຳເລັດບໍ່? ປະສົບຜົນສຳເລັດ ແຕ່ຊ້າ. ເຈົ້າຈະເອົາບໍ່? ຄັນເອົາກໍແລ້ວແຕ່ເນາະ. ສອງ ຄືຮຽນມາແບບຜິດ ກໍຄືຮຽນກັບຄົນທີ່ເຂົາເຈົ້າແບບບໍ່ເທຣດຈິງບໍ່ ຫຼືວ່າຮຽນກັບຄົນທີ່ເຂົາເຈົ້າເຮັດບໍ່ໄດ້ບໍ່. ຂ້ອຍເຄີຍເຈີຫຼາຍຄົນເນາະ ຫຼາຍຄົນ ຢູ່ປະເທດເພື່ອນບ້ານເຮົານີ້ຫຼາຍທີ່ສຸດ ຄືບໍ່ໄດ້ວ່າຈັ່ງຊີ້ຊະເນາະ ກໍຄືບໍ່ໄດ້ໃສ່ຮ້າຍປ້າຍສີຜູ້ໃດ ກໍຄືເຂົາເຈົ້າຮຽນກັບຄູມາແລ້ວ ໃຊ້ເວລາປະມານເດືອນສອງເດືອນ ຫຼືວ່າປີໜຶ່ງສອງປີ ມາເປັນຄູເປັນໂຄ້ດເລີຍ. ຖາມວ່າເຂົາເຮັດໄດ້ແລ້ວບໍ່? ເຂົາເຮັດໄດ້ແລ້ວບໍ່? ບາງຄົນນີ້ຄືຈະເວົ້າໃຫ້ຕົວເອງດູດີ ເວົ້າໃຫ້ຕົວເອງດູຫຼາຍ ຜູ້ໃດກໍຢາກເວົ້າໃຫ້ຕົວເອງດູດີໝົດທັງນັ້ນແຫຼະ. ບອກວ່າ SL ແລ້ວສູ້ ຂາດທຶນກໍສູ້ໃໝ່ ວາງແຜນສູ້ໃໝ່ ວາງແຜນສູ້ໃໝ່. ຖ້າຄູກັບໂຄ້ດຄົນໃດເວົ້າແບບນີ້ອອກມາ ຄືເຂົາບໍ່ມີແຜນເປັນໂຕເປັນຕົນໃຫ້ເຈົ້າ. ຖ້າສົມມຸດເຂົາມີແຜນໃຫ້ເຈົ້ານະ ຄືເຈົ້າເຂົ້າອໍເດີຕານີ້ປຶບ ເຂົາຈະມີແຜນສຳຮອງໃຫ້ເຈົ້າທັນທີ. ໂອເຄບໍ່? ເຂົາຈະມີແຜນສຳຮອງໃຫ້ເຈົ້າທັນທີ ແລະ ເຂົາຊິອະທິບາຍເຫດຜົນ ເປັນຫຍັງມັນຈຶ່ງລົງມາຮອດຈຸດນີ້ໄດ້. ເອີ ຖ້າເຮົາໄປຫຼິ້ນນະ ເຮົານະຕ້ານ ເຮົາຈະເດົາທັນທີເລີຍ ມັນລົງມາຈຸດນີ້ໄດ້ກໍຍ້ອນມີແທ່ງຍັກແທ່ງໃຫຍ່ຍາວເໜືອແໜ້ນ ພັນວ່າ ບໍ່ໄດ້ໂທດເທັກນິກຜູ້ໃດເນາະ ບໍ່ໄດ້ຈຳແນກເທັກນິກຜູ້ໃດ ທຸກເທັກນິກມັນດີໝົດ ຂໍແຕ່ຢູ່ຕະຫຼາດໃຫ້ມັນໄດ້. ສຳຄັນຄືຂໍແຕ່ຢູ່ຕະຫຼາດໃຫ້ມັນໄດ້ ແລະ ທຳເງິນຈາກຕະຫຼາດໃຫ້ມັນໄດ້. ຖ້າຕາບໃດທີ່ຍັງທຳເງິນກັບຕະຫຼາດບໍ່ໄດ້ ເຈົ້າຈະກາຍເປັນຄົນທີ່ເສຍສຸຂະພາບຈິດຫຼາຍທີ່ສຸດເລີຍ. ຖ້າໃຜທີ່ເຂົ້າມາໃນຕະຫຼາດ Forex ໃດ໋ ຂ້ອຍຝາກໃຜທີ່ເຂົ້າມາໃນຕະຫຼາດ Forex ນະ ເພາະວ່າມັນບໍ່ໄດ້ງ່າຍ ໂອເຄບໍ່? ມັນບໍ່ໄດ້ງ່າຍ ແລະ ມັນກໍບໍ່ໄດ້ຍາກເກີນໄປ. ເຮົາຕ້ອງຮູ້ຄີຂອງມັນ ຕ້ອງຮູ້ຄີເລເວວຂອງມັນ ວ່າມັນຈະ ຖ້າເຮົາຢາກເກັ່ງໃນດ້ານນີ້ ເຮົາຕ້ອງມີຄີເລເວວຂອງມັນ ແລະ ເຮົາຕ້ອງຮຽນກັບ ຮູ້ກັບຄົນທີ່ເຂົາເຮັດໄດ້. ໂອເຄ ຢ່າໄປຕາມກະແສເນາະ ເຂົາເຈົ້າມາໂຊແນວນີ້ນັ້ນ ເຂົາມາໂຊພອດຟ້າ ເຂົາມາໂຊຈັ່ງຊີ້ຈັ່ງຊັ້ນ. ເຮົາຢ່າຕາມກະແສ ມາຊື້ບ້ານໂຊ ຊື້ລົດໂຊ ຊື້ນີ້ຊື້ນັ້ນໂຊ ເອົາເງິນມາໂຊ ມາເວົ້າສະຕໍຣີຂອງຕົວເອງວ່າ ຂ້ອຍເຄີຍເປັນຈັ່ງຊີ້ຈັ່ງຊີ້ມາ ແນວນີ້ ແລ້ວກາຍມາເປັນເທຣດເດີຈັ່ງຊີ້ຈັ່ງຊັ້ນ. ໃຫ້ເບິ່ງທີ່ນັກຮຽນທີ່ໄປຮຽນນຳເຂົາ ນັກຮຽນທີ່ຮຽນນຳເຂົາມາ ເຂົາສຳເລັດບໍ່? ເຂົາເຮັດໄດ້ບໍ່? ແລ້ວຈຶ່ງສະຫຼຸບຜົນ. ຄວາມສຳເລັດຂອງຄູຂອງໂຄ້ດ ຫຼື ຄວາມສຳເລັດຂອງພໍ່ແມ່ ກໍຄືຢູ່ກັບລູກ ແມ່ນບໍ່? ຄວາມສຳເລັດຂອງພໍ່ແມ່ຄືຢູ່ກັບລູກ. ໂອເຄ ສະນັ້ນຄວາມສຳເລັດຂອງຄູຂອງໂຄ້ດ ຕ້ອງຢູ່ກັບນັກຮຽນ. ນັກຮຽນເຮັດໄດ້ບໍ່? ນັ້ນຄືບັນຫາເນາະ. ໂອເຄ ສຳລັບແຜນຄືເຮົາຈະວາງກັນໄວ້ພຽງເທົ່ານີ້ ໂອເຄບໍ່? ຢາກຮູ້ຕົວໃດກໍຄອມເມັນເມັ້ນໄວ້. ຕໍ່ໄປຂ້ອຍຈະມາໄລຟ໌ສົດແລ້ວນະ ເພາະວ່າອຸປະກອນຂ້ອຍຄົບແລ້ວ ໂອເຄບໍ່? ອຸປະກອນຄົບແລ້ວ ຕໍ່ໄປເຮົາຈະໄດ້ມາໄລຟ໌ສົດນຳກັນ ໂອເຄ ມາໄລຟ໌ສົດວາງແຜນການເທຣດນຳກັນ ແຕ່ວ່າຈະບໍ່ອະທິບາຍເລິກເຊິ່ງເນາະ. ຖ້າວ່າຢາກຮຽນ ແລ້ວກໍຢາກເປັນແບບໂປຣເຟສຊັນນໍ ພວກເຈົ້າຕ້ອງຮຽນ ໂອເຄບໍ່? ຈະຮຽນນຳຂ້ອຍກໍໄດ້ ຫຼືຈະໄປຮຽນນຳຄົນອື່ນກໍໄດ້ ຂ້ອຍບໍ່ໄດ້ວ່າ ແຕ່ຢາກຢູ່ກັບຕະຫຼາດນີ້ແລ້ວ ຢາກເຮັດກຳໄລມາໄດ້ ພວກເຈົ້າຕ້ອງຮຽນ ໂອເຄບໍ່? ຮຽນເອງໄດ້ບໍ່? ໄດ້ ຖ້າຢາກເສຍເວລາກໍເອົາເລີຍ ເພາະວ່າການທີ່ຮຽນເອງແລ້ວເຮົາມາປະຕິດປະຕໍ່ນະ ຂ້ອຍບອກເລີຍວ່າໂຄດເມື່ອຍ ເມື່ອຍ. ຂ້ອຍເຮັດມາແລ້ວ ຂ້ອຍຈຶ່ງບອກໄດ້ ແຕ່ຖ້າເຈົ້າທົນໄດ້ ໂອເຄ ຂ້ອຍຍົກໂປ້ໃຫ້ ຂ້ອຍມັກ ເພາະມັນຈະສ້າງຄວາລິຕີໃຫ້ເຈົ້າໄດ້ ໂອເຄ ມັນຈະສ້າງແບບປະສິດທິພາບໃຫ້ເຮົາໄດ້. ແຕ່ຖ້າເຈົ້າຮຽນກັບຄົນທີ່ເຂົາເຈົ້າເປັນແລ້ວ ໃຫ້ພວກເຈົ້າສົມທຽບ ຄົນໜຶ່ງຢູ່ມາ 4-5 ເດືອນ ແຕ່ສາມາດທຳກຳໄລໄດ້ ແຕ່ອີກຄົນໜຶ່ງຢູ່ມາ 2-3 ປີ ແຕ່ທຳກຳໄລຍັງບໍ່ໄດ້. ຍ້ອນຫຍັງ? ກໍຄືຍ້ອນຝັ່ງນີ້ນະ ມັນຄິດວ່າຕົວເອງຢາກຮຽນຮູ້ເອງໂດຍຜູ້ດຽວ ຢາກເກັ່ງໂດຍຜູ້ດຽວ ສຸດທ້າຍເປັນແນວໃດ? ພອດແຕກຕໍ່ແຕກ ແຕກ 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 ແຕກ. ຖາມວ່າປະສົບການມີບໍ່? ເອັກສະພີຣຽນມີບໍ່? ມີ. ແຕ່ກຳລັງໃຈເຈົ້ານະ ໄຫວບໍ່ລະ? ຝັ່ງນີ້ນະ ແຕ່ຝັ່ງນີ້ມັນຮູ້ ມັນເປັນໄປບໍ່ໄດ້ ຄືມັນມີປະສົບການ ຮູ້ບາຍເຊວ ຮູ້ແນວຮັບແນວຕ້ານ ຮູ້ເທຣນ ຮູ້ຫຍັງແລ້ວ ມັນຕ້ອງການຄືຫຍັງ? ຄືຊິສເຕັມ ໂອເຄ ມັນຕ້ອງເຂົ້າຫາຄົນທີ່ເຂົາເຈົ້າເກັ່ງແລ້ວ ເມື່ອມັນໄປເຂົ້າຫາກັບຄົນທີ່ເຂົາເຈົ້າເກັ່ງ ຜ່ານໄປປີໜຶ່ງ ຜູ້ນີ້ມັນຈະທຳກຳໄລໄດ້ກວ່າຜູ້ນີ້. ເພາະວ່າຫຍັງ? ເພາະວ່າລາວໄດ້ຄີຈາກເຂົາມານະ ລາວໄດ້ຊິສເຕັມຈາກເຂົາມານະ ໂອເຄ ມັນຈະເຮັດໃຫ້ຄົນເຮົາໄດ້ໄປໄດ້ໄວທີ່ສຸດ. ເປັນຫຍັງຈຶ່ງວ່າແບບນັ້ນ? ແຕ່ວ່າການທີ່ໄດ້ລະບົບມານີ້ກໍມັນມີສອງແງ່ເນາະ ບາງແງ່ກໍໄດ້ລະບົບມາແບບບໍ່ດີ ກໍເຮັດໃຫ້ການເທຣດບໍ່ດີຂຶ້ນກໍເປັນໄປໄດ້ ແຕ່ບາງແງ່ໄດ້ລະບົບທີ່ດີ ກໍສາມາດຢູ່ກັບຕະຫຼາດໄດ້. ຢູ່ກັບຕະຫຼາດໄດ້ ຕ້ອງເຮັດກຳໄລຈາກຕະຫຼາດໃຫ້ມັນໄດ້ພ້ອມ ແລະ ຕ້ອງຢູ່ໃນໄລຍະຍາວ ຄືເຈົ້າຕ້ອງສອນຄົນອື່ນໄດ້ພ້ອມ ໂອເຄ ນີ້ຄືສຳຄັນທີ່ສຸດ. ໂອເຄ ມື້ນີ້ອາດຈະເວົ້າແບບເຂັ້ມ ເພາະວ່າຂ້ອຍເຈີມາຫຼາຍເນາະ ມີຫຼາຍຄົນແຊັດມາຫາແລ້ວກໍຖາມ ຫາຈຸດເຂົ້າອໍເດີບໍ່ເປັນ ຫຼືວ່າພອດແຕກຕະຫຼອດ ຍ້ອນຫຍັງວະ? ຫາສາເຫດບໍ່ເປັນ. ລອງຕັ້ງຄຳຖາມວ່າຍ້ອນຫຍັງ ຫຼືວ່າເປັນຫຍັງ? ເຈົ້າຫາຂໍ້ຕົວນີ້ໄດ້ ແລ້ວເວລາເຈົ້າມາເຈີຂ້ອຍໃນຄອດ ແລ້ວເຮົາມາສົນທະນານຳກັນ ແລ້ວຂ້ອຍຈຶ່ງຈະບອກ ໂອເຄບໍ່? ສຳລັບຄລິບນີ້ກໍຄືຂອບໃຈທຸກຄົນນະທີ່ວ່າກົດໄລກົດແຊ ເພາະວ່າຜູ້ຕິດຕາມໃກ້ຈະຮອດ 1000 ແລ້ວ. ຖ້າຮອດ 1000 ບາງທີຂ້ອຍອາດຈະມີແບບໂປຣໂມຊັນແບບມາໄລຟ໌ສົດສອນການເທຣດ ໂອເຄເນາະ. ຊ່ວຍກົດໄລກົດແຊເປັນກຳລັງໃຈ ແລ້ວກໍກົດຕິດຕາມເພຈໃຫ້ແດ່ ເພາະວ່າຖ້າຂ້ອຍມີກຳລັງໃຈ ຫຼືວ່າພວກເຈົ້າສົນໃຈ ຂ້ອຍຈະໄດ້ມີກຳລັງໃຈມາແບ່ງປັນເທັກນິກຄວາມຮູ້ອີ່ຫຍັງຕ່າງໆ ໃຫ້ທຸກຄົນໄດ້ເຫັນເນາະ ໃຫ້ທຸກຄົນໄດ້ເຫັນ. ເພາະວ່າຂ້ອຍກໍບໍ່ເຫັນວ່າມີໃຜເຄີຍມາສອນ ຫຼືວ່າມີໃຜມາແນະເທັກນິກອີ່ຫຍັງຕ່າງໆແນວນີ້. ໃນຢູທູບມີບໍ່? ມີ ແຕ່ວ່າບາງຄົນມັນການສົ່ງຄວາມຮູ້ອາດຈະບໍ່ຄືກັນເນາະ ການສົ່ງຄວາມຮູ້ອາດຈະບໍ່ຄືກັນ. ໂອເຄ ສະນັ້ນ ສຸດທ້າຍນີ້ ຫຼືວ່າທ້າຍແລ້ວນີ້ກໍຝາກໃຫ້ທຸກຄົນເທຣດໃຫ້ມັນໄດ້ກຳໄລ ໃຫ້ມັນຊະນະເນາະ ບໍ່ມີທຶນ ຮຽນຮູ້ໃຫ້ເກັ່ງ ແລ້ວໄປຊອກກອງທຶນເນາະ. ມັນມີຫຼາຍກອງທຶນທີ່ຈະເກີດມາຕອນນີ້ ມີຫຼາຍກອງທຶນ ໂອ້ໂຫ ມີແສນຫຼຽນ 200,000 ຫຼຽນ ມີເປັນລ້ານຫຼຽນພຸ້ນເນາະ. ເປົ້າໝາຍຂອງຂ້ອຍໃນຕໍ່ໜ້າ ຂ້ອຍກໍຈະຊອກພອດ 1 ລ້ານຫຼຽນ. ຂ້ອຍໄດ້ມາມື້ໃດນີ້ ດຽວເຮົາມາເບິ່ງນຳກັນ. ໂອເຄ ສຳລັບ